Hello, say hi, ສະບາຍດີ 안녕하세요, konnichiwa, xin chào, 你好 ໄປໃສໄປນຳ. ມື້ນີ້ຕອນນີ້ເຮົາຢູ່ກັນທີ່ແຂວງຜົ້ງສາລີ ເມືອງຜົ້ງສາລີ ແລະ ສະຖານທີ່ທີ່ເຮົາຢູ່ໃນປັດຈຸບັນນີ້ກໍຄືເປັນສວນສາທາລະນະໃຈກາງເມືອງຜົ້ງສາລີເລີຍ. ຕອນນີ້ເວລາ 10 ໂມງ 56 ນາທີ ວັນທີ 2 ເດືອນ 1 ປີ 2022 ແລະ ບັນຍາກາດຕອນນີ້ທີ່ເຮົາກຳລັງເຫັນຢູ່ເນາະ ກໍຄືເປັນດອກຄາຍທີ່ກຳລັງບານຢ່າງງາມເລີຍ ພ້ອມກັບບັນຍາກາດໜາວໆ ໜາວສັ່ນໆເລີຍ. ສຳລັບມື້ນີ້ເນາະ ບ່ອນທຳອິດທີ່ເຮົາມາກໍຄືຈະເປັນສວນສາທາລະນະແຫ່ງນີ້. ຕໍ່ໄປພວກເຮົາຈະໄປກັນທີ່ພູຟ້າ ເຊິ່ງວ່າເປັນພູທີ່ສູງ ສາມາດຊົມວິວຕົວເມືອງຂອງເມືອງຜົ້ງສາລີໄດ້ 360 ອົງສາເລີຍ. ເຊິ່ງວ່າຈະເປັນອັນນັ້ນ ເຮົາໄປກັນເລີຍ. ແທນແທນແທນ ຮອດແລ້ວພູຟ້າ. ຕອນນີ້ເຮົາຂຶ້ນມາເຖິງພູຟ້າເປັນທີ່ຮຽບຮ້ອຍແລ້ວເນາະ. ໃນການຂຶ້ນມາຂອງເຮົາກໍຄືເຮົາຂຶ້ນມາໂດຍລົດ ເພາະວ່າເຮົາມີລົດ ເຮົາເອົາລົດມາ ແຕ່ບໍ່ແມ່ນລົດເຮົາເລີຍ ເປັນລົດຂອງແຕງໆ. ຖ້າວ່າຊິຍ່າງຂຶ້ນມາເນາະ ໂອ້ ບໍ່ຢາກວ່າເລີຍ ກໍສູງເຕີບ ກໍເລີຍວ່າເອົາລົດຂຶ້ນມາເລີຍ. ແຕ່ວ່າໃນຕອນທີ່ຂຶ້ນມາເນາະ ທາງມັນກໍຢາກແຄບໆ ແຕ່ວ່າເປັນທາງດີ ເປັນທາງປູຄອນກຣີດ ເຊິ່ງວ່າເຮົາເປັນຜູ້ນັ່ງຢູ່ທາງຂ້າງເນາະ ກໍຢຽບເບກໄປນຳ ເພາະວ່າສຽວ ທາງມັນສູງ. ຫຼັງຈາກທີ່ເຮົາລົງຈາກພູຟ້າແລ້ວເນາະ ເຮົາກໍຈະກັບຄືນໄປທີ່ພັກ ແລ້ວກໍໄປກິນເຂົ້າ. ໃນຂະນະທີ່ກັບກໍຈະຖ່າຍບັນຍາກາດຂອງຂ້າງທາງລະຫວ່າງກັບທີ່ພັກໃຫ້ເບິ່ງເນາະ ເຊິ່ງວ່າຈະເປັນຈັ່ງໃດນັ້ນ ໄປເບິ່ງກັນເລີຍ. ຫຼັງຈາກທີ່ເຮົາລົງມາຈາກພູຟ້າແລ້ວເນາະ ເຮົາກໍຈະເດີນທາງກັບໄປທີ່ພັກ. ທີ່ພັກຂອງເຮົາກໍຄືຢູ່ທີ່ບ້ານພັກ ບໍ່ຈື່ຊື່ ຕິດໜີ້ໄວ້ກ່ອນເດີ ເພື່ອຈະໄປກິນເຂົ້າທ່ຽງ ເພາະວ່າຕອນເຮົາລົງມາກໍຊິປະມານເກືອບ 12 ໂມງຫຍັງແລ້ວ ກໍລົງມາເພື່ອທີ່ຈະໄປກິນເຂົ້າທ່ຽງ. ໃນລະຫວ່າງທາງກັບ ເຮົາກະເບິ່ງຕົວເມືອງຂອງເມືອງຜົ້ງສາລີໄປກ່ອນ ແລະ ຕອນນີ້ເນາະ ເຮົາກຳລັງ ທາງທີ່ເຮົາກັບນີ້ມັນຈະຜ່ານຕະຫຼາດ ຕະຫຼາດທີ່ວ່າເປັນຕະຫຼາດໃຫຍ່ຂອງເມືອງຜົ້ງສາລີເລີຍ ແລະ ສຳລັບທີ່ພັກຂອງເຮົາກໍຢູ່ບໍ່ໄກຈາກຕະຫຼາດ. ສັງເກດເບິ່ງເບື້ອງຂວາມືເນາະ ມັນຈະເປັນແບບ ບໍ່ຮູ້ວ່າມັນແມ່ນຫຍັງ ຮູ້ແຕ່ວ່າມັນເປັນແບບ ເປັນຄ້າຍໆຄືກຳແພງເກົ່າໆ ແຕ່ວ່າແທ້ຈິງແລ້ວມັນເປັນເທິງພູ ແຕ່ວ່າເຂົາເຈົ້າກັນບໍ່ໃຫ້ດິນເຈື່ອນລົງມາ ແລ້ວມັນກໍຈະມີເຮືອນຢູ່ທາງເທິງອີກ ແຕ່ບໍ່ຮູ້ເປັນເຮືອນ ຫຼືວ່າເປັນຫ້ອງການ ຫຼືເປັນຫຍັງຫັ້ນນະ ແບບມີຂຶ້ນລົດໄກນີ້ແບບ ມັນບໍ່ເຄີຍເຫັນມາກ່ອນ ແລ້ວມາເຮັດໃຫ້ເຮົາຮູ້ສຶກແບບວ່າແປກຕາດີຫັ້ນນະ. ສ່ວນຫຼາຍແລ້ວເຮືອນຂອງເຂົາຈະຢູ່ແບບຢູ່ຕາມສັນພູ ແຕ່ວ່າມີແຕ່ໜ້າທາງທີ່ວ່າພຽງກັນກັບເຮືອນ ສ່ວນວ່າທາງລຸ່ມຂອງມັນຈະຢູ່ທາງລຸ່ມຂອງພູອີກ. ແລະ ຢູ່ທາງໜ້າຂອງເຮົາຕອນນີ້ເນາະ ຢູ່ເບື້ອງຂວາມືກໍຈະເປັນທາງເຂົ້າຕະຫຼາດ ແຕ່ວ່າບໍ່ເຄີຍເຂົ້າຈັກເທື່ອ ເພາະວ່າເຂົ້າທາງຂ້າງ ເຂົ້າທາງຂ້າງທາງໜ້າທີ່ວ່າລົດຈອດຫຼາຍໆຢູ່ນີ້ ເຮົາຈະເຂົ້າທາງໜ້າໂຕນີ້. ມັນຈະເປັນຂັ້ນໄດຂຶ້ນ ເພາະວ່າມັນຢູ່ເທິງພູ. ເຮົາຈະສັງເກດເຫັນໄດ້ວ່າຢູ່ເມືອງຜົ້ງສາລີເນາະ ຈະບໍ່ມີໄຟແດງເລີຍ ເພາະວ່າເທົ່າທີ່ໄປຢູ່ມາສາມສີ່ມື້ເນາະ ບໍ່ເຫັນໄຟແດງເລີຍ. ຢູ່ທາງໜ້າເບື້ອງຊ້າຍມືກໍຈະເປັນທີ່ພັກຂອງເຮົາແລ້ວ ໃກ້ຈະຮອດແລ້ວ ດຽວແປັບໜຶ່ງເດີ. ນີ້ເສົາຫຼາຍໆນີ້ຖ່າຍໜ້ອຍດຽວ ຢ້ານແຕ່ຄົນຮູ້ວ່າພັກຢູ່ນີ້ ກໍເລີຍຖ່າຍແຕ່ໜ້ອຍດຽວ. ນີ້ແມ່ນຫຼັງຈາກທີ່ເຮົາກິນເຂົ້າພັກຜ່ອນນອນຕື່ນຂຶ້ນມາແລ້ວ ເຮົາກໍອອກມາຖ່າຍຢູ່ທາງຫຼັງຂອງບ້ານພັກ ເຊິ່ງວ່າບ້ານພັກຂອງເຮົາມັນຈະຢູ່ເທິງພູ ເວົ້າງ່າຍໆ ພູອີກແລ້ວ ມັນຈະຢູ່ເທິງພູ ແລ້ວກໍຈະຫຼຽວໄປເຫັນເຮືອນເຕັມໝົດເລີຍ. ເວລາຕອນເຊົ້າມານີ້ບັນຍາກາດໂຄດສຸດຍອດເລີຍ ໄດ້ຍິນສຽງໄກ່ຂັນ ສຸດຍອດຫຼາຍ. ຫຼັງຈາກທີ່ເຮົາພັກຜ່ອນຊາດແບັດເຕັມທີ່ແລ້ວ ຕອນບ່າຍເຮົາກໍຈະໄປຍ່າງຫຼິ້ນຢູ່ທີ່ເຂດເມືອງເກົ່າຂອງຕົວເມືອງຜົ້ງສາລີ. ຢາກບອກໄດ້ເລີຍວ່າມີໜຶ່ງດຽວໃນລາວແທ້ໆ ທີ່ວ່າມີບັນຍາກາດແບບນີ້. ຈະເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍ. ກ່ອນທີ່ຈະເດີນທາງມາຮອດບ່ອນນີ້ເນາະ ກໍຂຶ້ນລົດກັບຄືນມາທາງທີ່ເຮົາໄປພູຟ້າ ແລະ ຫຼັງຈາກນັ້ນເຮົາກໍຈອດລົດໄວ້ອີກບ່ອນໜຶ່ງ ເຮົາກໍຍ່າງຂຶ້ນມາທາງພາກເໜືອ ທາງພາກເໜືອຂອງເຂດເມືອງເກົ່າກ່ອນ. ກ່ອນຈະຍ່າງໄປຮອດເຂດເມືອງເກົ່າເນາະ ກໍຈະພາລັດຫ້ອມລັດຊອຍມາ. ທາງໜ້ານີ້ຍັງບໍ່ແມ່ນເຂດເມືອງເກົ່າ ແຕ່ມັນມີຈຸດພິເສດ ກໍຄືເປັນທາງທີ່ວ່າເຂົາເຈົ້າໃຊ້ຫີນເຮັດ ເຊິ່ງວ່າເປັນແນວໃດນັ້ນ ເຮົາໃຫ້ວິດີໂອມັນບັນຍາຍໄປເລີຍເນາະ ກ່ອນທີ່ເຮົາຈະໄປຮອດເຂດເມືອງເກົ່າ. ແລະ ທີ່ວ່າໄດ້ຍິນສຽງລົມ ສຽງຫຍັງນີ້ ແມ່ນສຽງລົມທຳມະຊາດເດີ ເພາະວ່າເຮົາບໍ່ໄດ້ປັບສຽງອັນອໍຣິຈິນໍມັນລົງ ເພາະວ່າເຮົາໃຫ້ສຽງອໍຣິຈິນໍ ແລ້ວກໍສຽງດົນຕີປະກອບຂອງມັນຢູ່ນຳກັນເລີຍ. ແລະຕອນນີ້ເຮົາກໍຢູ່ທີ່ເຂດເມືອງເກົ່າແລ້ວເນາະ ເຊິ່ງວ່າແມ່ຕູ້ລາວກຳລັງຕາກມັນຕົ້ນ ມັນຕົ້ນ ກິນອອກແລ້ວເປັນມັນຕົ້ນ. ຢູ່ເຂດນີ້ເນາະ ມັນຈະເປັນເຮືອນລັກສະນະເປັນເຮືອນລາວປະສົມຈີນ ຢາກວ່າງ່າຍກໍຄືເປັນເຮືອນຄ້າຍໆຄືເປັນແບບເຮືອນຈີນບູຮານ. ລັກສະນະຂອງເຮືອນນີ້ງາມຫຼາຍ. ຖ້າວ່າໃຜທີ່ວ່າເປັນສາຍຖ່າຍຮູບເນາະ ໂອ້ ຮັບຮອງເລີຍ ຖ້າວ່າໄດ້ມາບ່ອນນີ້ນີ້ ໂທລະສັບບໍ່ເຕັມນີ້ຄືຊິບໍ່ໄດ້ເມືອ. ມັນມີແຕ່ແບບມຸມງາມໆ ໜ້າຮັກໆ ເທ່ໆ ມີຄົບທຸກແບບທຸກສະໄຕໃຫ້ເລືອກຖ່າຍຮູບເລີຍ. ຖ້າວ່າເບິ່ງໄປເບິ່ງມາກໍຄືວ່າຄ້າຍໆຈີນແບບໜຶ່ງເນາະ ແຕ່ກໍຍັງມີຄວາມເປັນລາວປະສົມປະສານ. ມັນຈະເປັນແບບຄ້າຍໆຈີນເຄິ່ງລາວ. ຖ້າວ່າຈະວ່າຈີນ 100% ກໍບໍ່ແມ່ນ ເພາະວ່າມັນຍັງມີຄວາມເປັນລາວປະສົມຢູ່. ຊ່ວງທີ່ມາເນາະ ມັນກໍຍັງເປັນຊ່ວງທີ່ແບບວ່າໂຄວິດກໍຍັງລະບາດຢູ່. ຕອນນັ້ນກໍຄືແບບວ່າເຮືອນຫຼາຍໆຫຼັງກໍຈະປິດ, ນັກທ່ອງທ່ຽວກໍຈະບໍ່ມີ, ເຊິ່ງວ່າເຮົາເຂົ້າມາເນາະ ກໍຈະແປກໜ້ອຍໜຶ່ງ. ເຮົາກໍຈະຍ່າງໄປເລື້ອຍໆ ຈົນກວ່າຈະສຸດທາງໂຕນີ້ ເພາະວ່າຄົນທີ່ມານຳເນາະ ລາວໄປຖ້າຢູ່ທາງໜ້າແລ້ວ ລາວບໍ່ມາຍ່າງນຳ ເພາະວ່າມັນຮ້ອນ ແລ້ວກໍເມື່ອຍ ມີແຕ່ເຮົາຄົນດຽວທີ່ວ່າສູ້ຊີວິດຂະໜາດເລີຍ. ສຳລັບໃນຕອນກາງຄືນເນາະ ທີ່ເຫັນຂັບລົດເລາະແບບນີ້ ບໍ່ແມ່ນຕັ້ງໃຈເລາະເດີ ທີ່ເລາະແບບນີ້ກໍຄືໄປຫາເລາະກິນເຂົ້າ ເພາະວ່າທີ່ມາຜົ້ງສາລີເນາະ ສອງສາມມື້ ສາມມື້ສີ່ມື້ເນາະ ທີ່ວ່າໄດ້ຢູ່ຜົ້ງສາລີເນາະ ແຕ່ລະມື້ກໍຄືກິນເຂົ້າຊອຍ ຮ້ານເກົ່າ ມື້ຕໍ່ມາເຂົ້າຊອຍ ເພາະວ່າມັນມີຮ້ານອາຫານຢູ່ ແຕ່ວ່າເຂົາເຈົ້າປິດ ເພາະວ່າເປັນຊ່ວງໂຄວິດ ຄືວ່າຢາກຫາກິນຊີ້ນນີ້ຫາກິນໄດ້ຍາກຂະໜາດເລີຍ. ແຕ່ມື້ນີ້ກໍເປັນມື້ທີ່ວ່າໂຊກດີຂະໜາດເລີຍ ເລາະໄປເລາະມາເຫັນຮ້ານຊີ້ນຈຸ້ມ ວ້າ ດີໃຈເລີຍໄດ້ກິນຊີ້ນ ທີ່ວ່າຢູ່ຜົ້ງສາລີມາຈົນວ່າຊິຊີດຊິເຫຼືອງ ກິນແຕ່ເສັ້ນ ກິນແຕ່ເສັ້ນ ມື້ນີ້ໄດ້ກິນຊີ້ນຈຸ້ມ ຊີ້ນຈຸ້ມຜົ້ງສາລີ ຈະບອກເລີຍວ່າແຊບ ມາຮອດປັດຈຸບັນນີ້ຍັງຄິດຮອດຢູ່ ຖ້າມີໂອກາດນີ້ຊິໄດ້ກັບໄປກິນອີກ ຮ້ານນີ້ແຊບຂະໜາດເລີຍ ແຊບກວ່າຊີ້ນຈຸ້ມທາງພາກກາງຂອງເຮົາເຮັດອີກ. ເຮົາກໍເບິ່ງບັນຍາກາດຍາມກາງຄືນຢູ່ຜົ້ງສາລີໄປນຳເນາະ ກໍຈະເປັນແບບງຽບໆ ລົດກໍບໍ່ຄ່ອຍທ່ຽວຫຼາຍ ກໍຕາມທີ່ເຮົາເຫັນໃນວິດີໂອເລີຍ ກໍຈະເປັນທາງເກົ່າ ໂຕທີ່ເຮົາກັບມາແຕ່ພູຟ້າຕອນກາງເວັນເນາະ ກໍຈະເປັນທາງເສັ້ນເກົ່າ ເພາະສ່ວນຫຼາຍເຮົາຈະທ່ຽວເສັ້ນນີ້ເປັນຫຼັກ. ແຕ່ອີກໂຕໜຶ່ງກໍຄືເນາະ ໜາວຫຼາຍ ໜາວຂະໜາດເລີຍ ຂະໜາດຢູ່ໃນລົດປິດປະຕູເຂົ້າແລ້ວຍັງແບບ ຈົນວ່າໄດ້ເປີດແອ ປັບອຸນຫະພູມຂຶ້ນອີກ. ຕອນນີ້ກໍໃກ້ຊິຮອດທີ່ພັກແລ້ວ ແລະຕອນທ້າຍໆ ເຮົາຈະຟັງເພງທີ່ເຮົາຟັງຢູ່ເທິງລົດເນາະ ວ່າຊິເປັນເພງແນວໃດ. ເພງນີ້ເປັນເພງທີ່ມັກສຸດໃຈເລີຍ. ນີ້ເຮົາຄິດອອກແລ້ວ ບ້ານພັກຂອງເຮົາກໍຄືບ້ານພັກແສງພະຈັນ. ຖ້າວ່າບໍ່ຖ່າຍເອົາປ້າຍເມື່ອກີ້ນີ້ຄືຊິຄິດບໍ່ອອກເລີຍ. ຄືນນີ້ເປັນຄືນສຸດທ້າຍທີ່ນອນຢູ່ເມືອງຜົ້ງສາລີເນາະ. ມື້ອື່ນເຮົາຈະເດີນທາງກັບນະຄອນຫຼວງ ແຕ່ວ່າເຮົາຈະໄປນອນຢູ່ທີ່ເມືອງບຸນໃຕ້ ເຊິ່ງວ່າເປັນເມືອງທີ່ຈະສ້າງເປັນເທດສະບານໃໝ່ຂອງແຂວງຜົ້ງສາລີ. ມື້ອື່ນພົບກັນຢູ່ທີ່ບຸນໃຕ້ເດີ້.